ສະບາຍດີທຸກໆທ່ານ, ມື້ນີ້ພົບກັນເຊັ່ນເຄີຍ. ມື້ນີ້ພົບກັນ ຂ້າພະເຈົ້າຈະມາແນະນຳການລົບສາກພື້ນຫຼັງໃນຮູບໃນ Photoshop CS3 ເນາະ. ກ່ອນອື່ນໃຫ້ເຮົາຄລິກໄປທີ່ໂປຣແກຣມ Photoshop ຂຶ້ນມາ, ຄລິກຊ້ຳຂຶ້ນມາ ຈະໄດ້ເປັນໂປຣແກຣມຂຶ້ນມາ. ຫຼັງຈາກເປີດໂປຣແກຣມຂຶ້ນມາແລ້ວ ເຮົາຈະຄລິກເອົາຮູບຂຶ້ນເນາະ, ເຮົາຈະເຂົ້າໄປທີ່ File ແລ້ວ Open ແລ້ວເລືອກຮູບທີ່ເຮົາຕ້ອງການ, ເລືອກຮູບທີ່ເຮົາຕ້ອງການນັ້ນຂຶ້ນມາ ຫຼືວ່າເຮົາຈະຄລິກທີ່ນີ້ຊ້ຳສອງບາດ ແລ້ວເລືອກເອົາຮູບທີ່ເຮົາຕ້ອງການ ແລ້ວ Open. ຂ້າພະເຈົ້າຈະເລືອກເອົາຮູບນີ້ຂຶ້ນມາເນາະ. ຫຼັງຈາກນັ້ນ ເຮົາຕ້ອງການຢາກລົບສາກພື້ນຫຼັງໂຕນີ້ອອກເນາະ ເພື່ອວ່າເຮົາຈະໄປປະກອບກັບພາບອື່ນໆ. ໃຫ້ເຮົາເຂົ້າໄປທີ່ຄລິກ ເຄື່ອງມື Quick Select Tool, Quick Select Tool ເຮົາຈະໄດ້ເປັນແບບນີ້ຂຶ້ນມາ. ຫຼັງຈາກນັ້ນເຮົາກໍລາກເອົາສ່ວນທີ່ເຮົາຕ້ອງການລຶບອອກເນາະ, ຕ້ອງການລຶບອອກ. ກໍລະນີມັນເປັນແບບນີ້, ກໍລະນີມັນເປັນແບບນີ້ ມັນເກີນ ຫຼືວ່າມັນກາຍເຂົ້າໄປຮູບຂອງເຮົາ, ເຮົາບໍ່ຕ້ອງການໃຫ້ລຶບອອກ, ເຮົາກໍກົດ Alternate ທີ່ຄີບອດຄ້າງໄວ້ເນາະ. ໃຫ້ສັງເກດວ່າເມົາຈະເປັນຮູບ ເປັນເລກລົບ, ໃຫ້ເຮົາຄລິກໃສ່ພາກພື້ນທີ່ທີ່ເຮົາຕ້ອງການນັ້ນເນາະ, ມັນຈະໄດ້ເປັນແບບນີ້. ຖ້າເຮົາຕ້ອງການເລືອກ ເຮົາກໍຄລິກທີ່ ໃຫ້ສັງເກດວ່າເມົາມັນຈະເປັນເລກລົບເນາະ, ໃຫ້ສັງເກດວ່າເມົາຈະເປັນເລກລົບ. ຫຼັງຈາກເຮົາເລືອກພື້ນທີ່ທີ່ເຮົາຕ້ອງການລົບນັ້ນອອກແລ້ວ, ເຮົາກໍປົດລັອກຮູບສາກ່ອນ. ໃນການປົດລັອກນັ້ນ ເຮົາຄລິກທີ່ສອງບາດທີ່ Layer ເນາະ. ໃຫ້ສັງເກດວ່າມັນຈະເປັນຮູບກະແຈໂຕນີ້. ຫຼັງຈາກເຮົາຄລິກສອງບາດ ມັນຈະເດ້ງເປັນແບບນີ້ຂຶ້ນມາ, ເຮົາຄລິກ OK ແລ້ວເຮົາໄປກົດ Delete ຫຼືວ່າລຶບທີ່ຄີບອດ, ມັນຈະໄດ້ເປັນແບບນີ້. ມັນຈະລຶບພື້ນທີ່ທີ່ພື້ນຫຼັງທີ່ເຮົາບໍ່ຕ້ອງການນັ້ນອອກຢ່າງວ່ອງໄວ. ຖ້າເຮົາຕ້ອງການຈະເອົາເສັ້ນມັນອອກ, ເຮົາກໍ Control ບວກ D. ນີ້ຖືວ່າການລົບສາກພື້ນຫຼັງໃນຮູບນັ້ນຖືວ່າສຳເລັດແລ້ວເນາະ. ໃຫ້ສັງເກດແບບນີ້ ເຮົາຈະສາມາດເອົາຮູບນີ້ໄປປະກອບກັບພາບອື່ນໆໄດ້. ຂ້າພະເຈົ້າຈະເອົາພາບຂຶ້ນສາກຫຼັງທີ່ເຮົາຕ້ອງການນັ້ນຂຶ້ນມາເປັນຕົວຢ່າງເນາະ. ສົມມຸດເຮົາຕ້ອງການພາບນີ້ຂຶ້ນມາ, ເຮົາກໍຄລິກຕົວນີ້ເນາະ, ຄລິກຕົວນີ້ ພາບນີ້ຂຶ້ນມາ. ແລ້ວເຮົາກໍຈັບຮູບເຂົ້າໄປໄດ້, ຈັບຮູບເຂົ້າໄປ ໄປລາກໃສ່ສ່ວນທີ່ເຮົາຕ້ອງການ, ພາບທີ່ເຮົາຕ້ອງການ. ຫຼັງຈາກນັ້ນມັນໃຫຍ່ເກີນຄວນ, ເຮົາກໍ Control D ເນາະ, Control D ຍໍຮູບຂອງເຮົາໃຫ້ເໝາະສົມຕາມຄວາມຕ້ອງການ, ຕາມຄວາມຕ້ອງການ. ເຮົາຈະໃສ່ທາງໂຕນີ້ເນາະ, ເຮົາຈະໃສ່ດ້ານນີ້ເພື່ອວ່າເຮົາເບິ່ງວ່າເໝາະສົມແລ້ວບໍ່, ງາມແລ້ວບໍ່. ເຮົາກໍ ຫຼັງຈາກນັ້ນກໍກົດ Enter ເນາະ. ເຈົ້າ ນັ້ນຖືວ່າການລົບສາກພື້ນຫຼັງຂອງເຮົາ ຖືວ່າມາຮອດນີ້ໝົດເນາະ. ຖ້າທ່ານໃດມີຄວາມສົນໃຈ ຫຼືວ່າຢາກສົ່ງຄຳຕຳໜິຕິຊົມ, ຢ່າລືມກົດກະດິ່ງ ແລະ Subscribe ເພື່ອຈະບໍ່ພາດຄລິບດີໆຂອງພວກເຮົາ.